ຈະມາເລົ່າອັນເຫດການຢູ່ໃນຖ້ຳ ແບບວ່າຊີວິດການເປັນຢູ່ເນາະ. ແຕ່ວັນທີ 19 ເຮົາໄປ ແລ້ວກະທຳອິດນີ້ໄປຫ້າຄົນເນາະ ຄືວ່າໄປຮອດປາກຖ້ຳ ແລ້ວກະຝົນມັນຕົກ ມັນກະຕົກນ້ອຍໆເນາະ ລະຄົນໜຶ່ງກະຖອນຕົວອອກໄປເນາະ ຈຶ່ງໄດ້ເຂົ້າໄປສີ່ຄົນ. ພາກັນມຸດຖ້ຳເຂົ້າໄປ ເຂົ້າໄປ ເຂົ້າໄປ ແລ້ວກະຊົ່ວໂມງໜຶ່ງຈຶ່ງຮອດຈຸດໝາຍພຸ້ນນະເນາະ. ໄປຮອດອັນຈຸດໝາຍ ແລ້ວກະເຫັນຈຸທີມງານເຂົາມືດ ຫຼືວ່າພູຜານີ້ເນາະ ເຮັດຄຳຢູ່ອັນບ່ອນນັ້ນແຫຼະ ແລ້ວກະເຂົາກຳລັງຈະກັບ ອັນເຂົາມືດ ແລ້ວໄປພໍ້ເຂົາເຈົ້າ ແລ້ວກະເຮົາກໍຈະເຮັດບ່ອນເຂົາເຈົ້າເຮັດນັ້ນແຫຼະ ຊີວິດການເປັນຢູ່ ແຕ່ວ່າຊິເລົ່າແຕ່ຕົ້ນເລີຍເນາະ ເລົ່າແຕ່ຕົ້ນເລີຍ ເພາະວ່າເຂົາລະກໍກຳລັງຈະກັບ ແລ້ວເຮົາລະຈະໄປເຮັດຕໍ່ ແຕ່ເຂົາເຈົ້າບໍ່ໃຫ້ເຮັດນີ້ນະ. ອັນຖືວ່າເປັນອັນກະແສດຣາມາທີ່ອັນພູຜາເວົ້ານີ້ແຫຼະ ກຳລັງຈະເຂົ້າເລື່ອງນີ້ເນາະ. ແລ້ວອັນທີມງານລາວມີຫ້າຄົນ ແຕ່ວ່າເຂົາເຈົ້າກໍກັບສີ່ຄົນ ແລ້ວເຂົາເຈົ້າກັບ ແຕ່ວ່າພູຜານີ້ລາວລະບໍ່ກັບ ຢ້ານເຮົາເຮັດສາໃສ່ໃຫ້ລາວມັນງາມເນາະ. ກະເຮົາລະຕັດສິນໃຈເຮັດຢູ່ຂ້າງໆລາວຫັ້ນ ລະລາວກໍເຮັດໃສ່ໃຫ້ຕົວນັ້ນ ໂດຍທີ່ແບບເຮົາເຮັດເນາະ ຈະວ່າໂລບກໍວ່າໄດ້ນະ ອັນວ່າຈຸເຮົານີ້ໂລບໝົດທັງສາມສີ່ຄົນນີ້ແຫຼະ ຜູ້ໜຶ່ງຫວງໃສ່ແຮ່ ແລ້ວກໍຜູ້ໜຶ່ງກໍຈອບທີ່ຊິເຮັດນຳເນາະ. ອັນນີ້ທີ່ເວົ້າວ່າໂລບກໍຊິແມ່ນຫັ້ນແຫຼະ ຈຶ່ງເກີດເຫດການແບບນີ້ກໍອາດເປັນໄປໄດ້ເນາະ. ລະມາຟັງນຳກັນເນາະ. ລະເຮົາເຮັດຢູ່ຂ້າງໆລາວຫັ້ນ ລາວກໍບໍ່ໃຫ້ເຮົາເຮັດ ແລ້ວກໍເຮົາກໍເຮັດຢູ່ຂ້າງໆຫັ້ນ ພໍເຮັດໄປຮອດປະມານ ເຮົາເຮັດປະມານ 8 ໂມງກາງຄືນນີ້ນະ ລະຮອດແຈ້ງມື້ອື່ນ ຮອດຕອນແຈ້ງເນາະ ແລ້ວກໍພູຜານັ້ນລາວເມື່ອຍ ແລ້ວລາວກໍໄດ້ເຮັດແຮ່ຄຳພໍສົມຄວນເນາະ ແລ້ວກໍອອກ ແລ້ວກະກຽມຊິກັບຖ້ຳ ແລ້ວກໍລາວກໍກັບເມືອກ່ອນ ແລ້ວເຮົາກໍໄປເຮັດຢູ່ບ່ອນລາວເຮັດຫັ້ນ ເຮັດໄປເຮັດປະມານ 9 ໂມງ 10 ໂມງນີ້ແຫຼະ ແລ້ວລາວກໍກັບມາຫາເຮົາວ່າ ນ້ຳຖ້ວມປາກຖ້ຳແລ້ວເດີ ວ່ານີ້ ແຕ່ເຮົາກໍຍັງບໍ່ທັນເຊື່ອຢູ່ 50-50 ຢູ່ ຈົນລາວເນັ້ນໜັກເນັ້ນໜາ ແບບວ່ານ້ຳຖ້ວມອີ່ຫຼີນີ້ແຫຼະ ເຮົາຈຶ່ງວ່າ ເຮົາຈົນວ່າພາກັນເຊົາ ແລ້ວກໍອອກໄປ ອອກໄປເບິ່ງອັນຢູ່ຫ້ວຍນ້ຳເນາະ ພໍດີນ້ຳມາເຕັມ ຕອນນັ້ນກໍນ້ຳກຳລັງມາເດ້ ແລ້ວກໍເຮົາໄດ້ຕົກໃຈເດ້ວ່າມັນນ້ຳມາແຮງເກີນໄປນະ ນ້ຳມາແຮງເດ້ ຕອນນັ້ນນ້ຳກຳລັງມາ ແລ້ວເຮົາບອກວ່າຂຶ້ນທີ່ສູງ ຂຶ້ນທີ່ສູງ ຫາທາງອອກວ່ານີ້ນະ ຫາທາງອອກ ໄປຊອກອອກ ຊອກທາງອອກທາງໃດກໍບໍ່ມີ ວ່ານີ້ນະ ເຮົາໄປພັກຢູ່ບ່ອນເຮົາເຮັດແຮ່ຄຳນັ້ນແຫຼະ ຊອກທາງອອກຢູ່ນັ້ນເນາະ. ກໍຫຼັງຈາກທີ່ຊອກເນາະ ຊອກຫາທາງອອກບໍ່ໄດ້ຫັ້ນນະ ຕອນມັນຮູ້ວ່ານ້ຳຖ້ວມແລ້ວເນາະ ຕອນນັ້ນເນາະ ແລ້ວຈາກນັ້ນກໍມາພັກ ຫຼັງຈາກນັ້ນບໍ່ເຫັນທາງອອກແລ້ວເນາະ ທາງອອກມັນນ້ຳຕັນ ແລ້ວກໍໄດ້ມີຂ້ອຍກັບອ້າຍຄຳເນາະ ໄດ້ໄປຊອກຫາທາງອອກ ສາມຄົນແລ່ນກັບມືດ ແລ້ວກັບອີ່ຫັ້ນນະ ໝົດແຮງ ເພາະວ່າຕີນ ແລ້ວກະຕີນອັນນ່າແລ່ນ ແລ້ວກໍຂໍອະນຸຍາດເນາະ ຕີນແລ່ນກໍເປື່ອຍແດ່ຫັ້ນນະ ເປັນຫໍເນາະ ເປັນນັ້ນເນາະ ເປື່ອຍ ແຕ່ວ່ານີ້ກະມັນໄປບໍ່ໄດ້ ສາມຄົນນະ ແລ້ວເຮົາກັບອ້າຍຄຳລະໄປຊອກຮູອອກຫັ້ນນະ ແລ້ວເຂົ້າໄປທາງແຄບໆ ສ່ຳນີ້ແຫຼະ ທາງນະ ມັນຈະແຄບສ່ຳນີ້ເນາະ ແລ້ວເຂົ້າໄປ ເຂົ້າໄປແລ້ວໄປຊອກສຳຫຼວດເບິ່ງ ມັນຈະລົງໄປແລ້ວມັນຈະມີບ່ອນນ້ຳເນາະ ນ້ຳເປັນແອ່ງໃຫຍ່ໆ ເປັນວັງຂຽວໆ ດອກຢູ່ຫັ້ນນະ ພໍດີຈຸເຮົາກໍຊິມຸດໄປກໍມຸດບໍ່ໄດ້ ເພາະວ່ານ້ຳຖ້ວມຢູ່ໃນຜະໜັງຖ້ຳຫັ້ນເນາະ ວ່າຊິມຸດໄປເບິ່ງວ່າມັນຊິມີທາງອອກບໍ່ຊີ້ນະ ລະຂ້າພະເຈົ້າເນາະ ຂ້ອຍນີ້ກັບອັນອ້າຍຄຳນີ້ລະ ເຂົ້າໄປລະ ອ້າຍຄຳພາໄປລະ ໄປລະ ໄປເຫັນອັນຮູໂປ່ງຫັ້ນນະ ຮູອັນສູງໆ ລະຈຸຂ້ອຍກໍເຂົ້າໄປ ຕອນນັ້ນ ເຂົ້າໄປແລ້ວກໍຂຶ້ນສຳຫຼວດເບິ່ງຮູສູງໆ ຫັ້ນແຫຼະ ຂຶ້ນສູງໆ ແລ້ວກໍບ່ອນບໍ່ມີທາງອອກ ບາດນີ້ນະ ໂອ້ຍ ຈັ່ງວ່າຈັກຊິຈັ່ງໃດ ບາດນີ້ກໍມີແຕ່ ຫຼັງຈາກທີ່ເຮົາສຳຫຼວດແລ້ວເນາະ ເຮົາກໍໄດ້ກັບຄືນລົງມາ ກັບຄືນໄປຫາສາມຄົນທີ່ຍັງຢູ່ລໍຖ້າຢູ່ບ່ອນຈຸດທີ່ເຮົາເຮັດວຽກຕອນທຳອິດຫັ້ນ. ລະໄປແລ້ວກໍເວົ້ານຳເຂົາເຈົ້າວ່າ ໂອ້ ບໍ່ມີທາງອອກແລ້ວເດີ ວ່າຊີ້ ຈັກຊິເຮັດແນວໃດ. ແລ້ວບາດນັ້ນແລ້ວກໍມີແຕ່ນອນພັກຜ່ອນມື້ນັ້ນຫັ້ນເນາະ. ຕອນນັ້ນຍັງມີໂມງມີເວລາຢູ່ ຕອນນັ້ນນະ ໄຟໂທລະສັບອ້າຍຄຳກໍຍັງມີຢູ່ຕອນນັ້ນນະ ຍັງບໍ່ທັນໝົດ. ແລ້ວພາກັນນອນຕອນປະມານ 7 ໂມງ ນອນເອົາແຮງຫັ້ນນະ ເພາະວ່າຈຸເຮົາກໍຊອກປີນ ປີນຂຶ້ນຜາສູງໆເນາະ ມັນກະບໍ່ມີບ່ອນຊອກຫັ້ນນະ ບ່ອນອອກຫັ້ນ ແລ້ວໝົດແຮງແລ້ວ ພາອ້າຍຄຳກັບມາເນາະ ສອງຄົນເຮົາກັບມາໃສ່ສາມຄົນ ຢູ່ຄົບກັນຫ້າຄົນ ໜາວແຮງຢູ່ຫັ້ນນະ ມີແຕ່ອາໄສກັນ ກອດກັນຫັ້ນແຫຼະ. ແລ້ວກະມື້ຕໍ່ມາ ແລ້ວກະເຮົາກໍແບ່ງປັນກັນມາລົງສັງເກດເບິ່ງນ້ຳເນາະ ລົງສັງເກດເບິ່ງນ້ຳ ແລ້ວກະນ້ຳກໍບໍ່ທັນແຫ້ງເທື່ອ ກໍໄດ້ຂຶ້ນມາຊອກທາງອອກປະມານ 3 ມື້ແຫຼະ ຊອກທາງອອກນະ ຊອກທາງຮູ ໂອ້ຍ ປະມານ 30-40 ແມັດ ແລ້ວກະບໍ່ມີທາງອອກຈັກທາງເລີຍ ເຮົາຈຶ່ງເວົ້າວ່າມີທາງອອກທາງດຽວເນາະ ຄືວ່າທາງອັນນ້ຳຕັນນີ້. ຈາກນັ້ນນະ ຮູ້ແລ້ວວ່າເຮົາຕິດຖ້ຳອີ່ຫຼີແລ້ວ ແບບວ່າບໍ່ມີທາງອອກເລີຍ ແບບວ່າຄັນບໍ່ມີຜູ້ໃດຊ່ວຍໄດ້ເລີຍນະ ໂອກາດລອດມັນ 0% ຢູ່ແລ້ວນະ ຖ້າບໍ່ມີໃຜຊ່ວຍນີ້ນະ. ອ້າວ ສະບາຍດີ ນີ້ກໍຄືກັນນັ້ນແຫຼະເນາະ ເຮົາກໍຖືວ່າອາຍຸກໍຫຼາຍກວ່າເຂົາເນາະ. ແມ່ນ. ຄັນວ່າຫົວໜ້າທີມກໍແມ່ນເນາະ ເຮົາແລ້ວຊອກທາງອອກ ຄືວ່າ ຄືນ້ອງເວົ້ານີ້ກໍຖືກ. ແມ່ນ.